ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນພະຫັດ ວັນທີ 27 ສິງຫາ 2026. ນຳສະເໜີຂ່າວພາກນີ້ໂດຍເອກະສັນ ທິບພະຈັກ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ສະບາຍດີຕອນເຊົ້າເອກະສັນ. ສະບາຍດີ. ໃນໄລຍະນີ້ນະຄອນຫຼວງວຽງຈັນກໍຍັງມີແດດຢູ່ບາງຊ່ວງ, ແຕ່ວ່າບັນດາອີກຫຼາຍແຂວງກໍຍັງຕ້ອງໄດ້ເຝົ້າລະວັງ ເຈົ້າ ການເຕືອນໄພກ່ຽວກັບນ້ຳສຸ ຫຼືວ່າຝົນຕົກໜັກນັ້ນເອງ. ເຈົ້າ ເຊິ່ງພວກເຮົາກໍຕິດຕາມສະພາບອາກາດຢ່າງໃກ້ຊິດຈາກກົມອຸຕຸນິຍົມ ແລະ ອຸທົກກະສາດ ຕັ້ງແຕ່ອາທິດຜ່ານມາພຸ້ນແລ້ວ ເຈົ້າ ຫຼືວ່າອາທິດກ່ອນໜ້ານີ້. ຫຼາຍແຂວງໃນທົ່ວປະເທດ ແຈ້ງມານີ້ປະມານແປດແຂວງ ຖືວ່າໄດ້ຮັບຜົນກະທົບໜັກສົມຄວນ ເຈົ້າ ເນາະ. ກໍຕ້ອງໄດ້ມີການຕິດຕາມເຝົ້າລະວັງ ແລະ ກໍມີສະຕິນຳກັນຕື່ມ ຈົນໄປຮອດຕົ້ນເດືອນໜ້າກໍວ່າແມ່ນເນາະ. ໃນອາທິດນີ້ເພິ່ນກໍແຈ້ງເຕືອນອອກມາວ່າ ວັນທີ 26 ຫາວັນທີ 27 ສິງຫານີ້ ໃຫ້ມີການເຝົ້າລະວັງນ້ຳຖ້ວມສຸ ແລະ ດິນເຈື່ອນ ຈາກການແຈ້ງເຕືອນຈາກກົມອຸຕຸນິຍົມ ແລະ ອຸທົກກະສາດ. ຄືຕາມການແຈ້ງເຕືອນຂອງພາກສ່ວນກ່ຽວຂ້ອງໄດ້ບອກວ່າ ຮ່ອງຄວາມກົດດັນອາກາດຕ່ຳ ຫຼື ຮ່ອງຝົນ ຍັງພັດຜ່ານຢູ່ພາກເໜືອຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປໃນແຕ່ລະພາກ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງເປັນບາງໂອກາດ. ແຈ້ງເຕືອນເຂດທີ່ວ່າມີຄວາມສ່ຽງສູງເນາະ ທີ່ຈະເກີດນ້ຳຖ້ວມສຸ ແລະ ດິນເຈື່ອນ ຄືແຂວງຜົ້ງສາລີ, ເໜືອສຸດຂອງປະເທດລາວ, ປະກອບມີເມືອງບຸນເໜືອ, ເມືອງໃໝ່, ເມືອງຍອດອູ, ເມືອງຜົ້ງສາລີ, ເມືອງສຳພັນ ແລະ ເມືອງຂວາ. ສ່ວນວ່າອີກສີ່ແຂວງທີ່ຕ້ອງໄດ້ເຝົ້າລະວັງເຊັ່ນກັນ ກະມີຄວາມສ່ຽງລະດັບປານກາງເນາະ, ກໍປະກອບມີແຂວງຊຽງຂວາງ, ປະກອບມີເມືອງຄູນ, ເມືອງໝອກໃໝ່, ເມືອງຄຳ, ເມືອງໜອງແຮດ ແລະ ເມືອງພູກູດ. ແຂວງຫົວພັນມີເມືອງກວນ, ເມືອງຊຳໃຕ້, ເມືອງຫົວເມືອງ ແລະ ເມືອງຮ້ຽມ. ສ່ວນຫຼວງພະບາງໃຫ້ຕິດຕາມເບິ່ງຢ່າງໃກ້ຊິດເນາະ ສຳລັບເມືອງງອຍ, ເມືອງປາກແຊງ, ເມືອງວຽງຄຳ, ເມືອງນ້ຳບາກ ແລະ ເມືອງໂພນໄຊ ແລະ ແຂວງອຸດົມໄຊ ປະກອບມີເມືອງນາໝໍ້, ເມືອງຫຼາ, ເມືອງໄຊ, ເມືອງແບງ ແລະ ເມືອງງາ. ດັ່ງນັ້ນຈຶ່ງແຈ້ງເຕືອນມາເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນເຂດທີ່ມີຄວາມສ່ຽງ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກທີ່ຈະເຮັດໃຫ້ມີນ້ຳຖ້ວມສຸ, ດິນເຈື່ອນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ເຈົ້າ, ສຳລັບຫ້າແຂວງທີ່ເພິ່ນແຈ້ງເຕືອນມານັ້ນ ກໍໃຫ້ທຸກຄົນເຝົ້າລະວັງ, ກຽມຮັບມື. ຜູ້ໃດທີ່ຢູ່ໃກ້ແຄມນ້ຳ ຫຼື ຢູ່ຕີນພູ, ຢູ່ຈຸດສ່ຽງ, ກໍໃຫ້ເກັບເຄື່ອງເກັບຂອງຂອງຕົນເອງນັ້ນຂຶ້ນຢູ່ທີ່ສູງ ແລະ ປອດໄພນັ້ນເອງ. ເຈົ້າ, ທ່ານຜູ້ຊົມ, ຈາກສະພາບອາກາດ, ເຮົາຍັງມີຂ່າວອີກຈຳນວນໜຶ່ງທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປທີ່ນາຍົກລັດຖະມົນຕີໄດ້ຊີ້ນຳຂະແໜງການທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ເອົາໃຈໃສ່ບັນຫາວຽກງານທີ່ສຳຄັນ ເປັນຕົ້ນ ສືບຕໍ່ສຸມໃສ່ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການແກ້ໄຂ ແລະ ຊ່ວຍເຫຼືອບັນເທົາທຸກຈາກຜົນກະທົບນ້ຳຖ້ວມ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ, ແກ້ໄຂເສັ້ນທາງທີ່ຖືກນ້ຳເຊາະເຈື່ອນຕັດຂາດ, ກະກຽມຄວາມພ້ອມຮອບດ້ານໃນການຮັບມືກັບໄພນ້ຳຖ້ວມທີ່ອາດຈະເກີດຂຶ້ນໃນຕໍ່ໜ້າ. ໃນຕອນແລງຂອງວັນທີ 25 ສິງຫາ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ຄຳຜາ ພິມມະສອນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບຜົນຂອງກອງປະຊຸມລັດຖະບານສະໄໝສາມັນປະຈຳເດືອນສິງຫາ 2026 ວ່າ ກອງປະຊຸມໄດ້ໄຂຂຶ້ນໃນວັນທີ 24 ແລະ ອັດລົງໃນວັນທີ 25 ສິງຫາ 2026 ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ສະມາຊິກລັດຖະບານ ແລະ ຜູ້ຕາງໜ້າບັນດາກະຊວງ, ອົງການເຂົ້າຮ່ວມ. ໂດຍກອງປະຊຸມໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນ ຄື ສະພາບພົ້ນເດັ່ນ ແລະ ວຽກງານຈຸດສຸມຮີບດ່ວນຈຳນວນໜຶ່ງ ຄື ການປະຕິບັດວຽກຈຸດສຸມພົ້ນເດັ່ນປະຈຳເດືອນສິງຫາ ແລະ ທິດທາງແຜນການປະຈຳເດືອນກັນຍາ 2026 ຂອງລັດຖະບານ, ສະພາບການຄຸ້ມຄອງລາຄາສິນຄ້າ ແລະ ການແກ້ໄຂບັນຫານ້ຳມັນເຊື້ອໄຟ, ສະພາບໄພພິບັດທີ່ເກີດຂຶ້ນໃນປີ 2026 ແລະ ແຜນການກຽມຄວາມພ້ອມຮັບມືໃນທ້າຍປີ 2026. ກອງປະຊຸມເຫັນດີດ້ານຫຼັກການຮັບຮອງເອົາຮ່າງນິຕິກຳຈຳນວນ 12 ສະບັບ ຄື ຮ່າງກົດໝາຍວ່າດ້ວຍລັດຖະບານສະບັບປັບປຸງ, ຮ່າງກົດໝາຍວ່າດ້ວຍຈັດຊື້ຈັດຈ້າງດ້ວຍທຶນຂອງລັດສະບັບປັບປຸງ, ຮ່າງກົດໝາຍວ່າດ້ວຍການຄວບຄຸມເຄື່ອງດື່ມທີ່ມີທາດເຫຼົ້າສະບັບປັບປຸງ, ຮ່າງກົດໝາຍວ່າດ້ວຍພົນລະເຮືອນສະບັບປັບປຸງ, ຮ່າງກົດໝາຍວ່າດ້ວຍການປະກັນສຸຂະພາບສະບັບປັບປຸງ, ຮ່າງກົດໝາຍວ່າດ້ວຍປະກັນສັງຄົມສະບັບປັບປຸງ, ຮ່າງກົດໝາຍວ່າດ້ວຍການບິນພົນລະເຮືອນສະບັບປັບປຸງ, ຮ່າງກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງໄຊເບີສະບັບປັບປຸງ, ຮ່າງກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນລາວສະບັບປັບປຸງ, ຮ່າງຄຳສັ່ງວ່າດ້ວຍການປັບປຸງນະໂຍບາຍ ແລະ ເພີ່ມທະວີການຄຸ້ມຄອງການພັດທະນາແຮ່ທາດໃນໄລຍະໃໝ່, ຮ່າງດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາສະບັບປັບປຸງ ແລະ ຮ່າງດຳລັດວ່າດ້ວຍນະໂຍບາຍການພັດທະນາເສດຖະກິດສັງຄົມແຂວງຜົ້ງສາລີ ແລະ ແຂວງຫົວພັນ. ທົ່ວປະເທດສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ໄດ້ສືບຕໍ່ສົມທົບກັບທ້ອງຖິ່ນ ລົງກໍ່ສ້າງຮາກຖານການເມືອງຢູ່ບັນດາຮາກຖານ ແລະ ຈຸດຫຼໍ່ແຫຼມ, ໄດ້ເອົາໃຈໃສ່ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ເປັນຕົ້ນ ເກັບກູ້ອາວຸດ, ວັດຖຸລະເບີດ, ແກັງສະແກມເມີ, ການລັກລອບຄົນເຂົ້າອອກເມືອງ, ການນຳເຂົ້າ ແລະ ນຳໃຊ້ພາຫະນະບໍ່ຖືກຕ້ອງ, ອຸບັດຕິເຫດຕາມທ້ອງຖະໜົນ, ມາຮອດປັດຈຸບັນສາມາດເກັບລາຍຮັບເຂົ້າງົບປະມານໄດ້ 72% ຂອງແຜນການປີ, ປະຕິບັດແຜນລາຍຈ່າຍງົບປະມານໄດ້ 48% ຂອງແຜນການປີ, ສາມາດຄວບຄຸມອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 7.6%. ໄດ້ເອົາໃຈໃສ່ສົ່ງເສີມການຜະລິດຮັບໃຊ້ພາຍໃນ ແລະ ເປັນສິນຄ້າເພື່ອທົດແທນການນຳເຂົ້າ, ທັງໄດ້ຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການຕ່າງໆຢ່າງເປັນເຈົ້າການ. ນອກຈາກນັ້ນ, ການກໍ່ສ້າງປັບປຸງໂຄງລ່າງພື້ນຖານເສັ້ນທາງຂົວ, ວຽກງານປະກັນສັງຄົມ, ການພັດທະນາຫັນເປັນດິຈິຕອນ ແລະ ທັນສະໄໝ, ການສະໜອງນ້ຳມັນເຊື້ອໄຟ, ການສົ່ງເສີມນຳໃຊ້ລົດໄຟຟ້າ ແລະ ພະລັງງານສະອາດ, ການປັບປຸງຄຸນນະພາບການສຶກສາ, ການກະກຽມເປີດສົກຮຽນໃໝ່ສົກປີ 2026 ຫາ 2027, ການສ້າງຄອບຄົວວັດທະນະທຳ, ການປັບປຸງໂຄງລ່າງພື້ນຖານການບໍລິການທ່ອງທ່ຽວ, ການປ້ອງກັນພະຍາດຕາມລະດູການ, ການປັບປຸງການບໍລິການດ້ານສາທາລະນະສຸກ, ການຂະຫຍາຍຕາໜ່າງໄຟຟ້າຮັບໃຊ້ປະຊາຊົນ ແລະ ການເຄື່ອນໄຫວວຽກງານຕ່າງປະເທດ ແລະ ອື່ນໆ ລ້ວນແຕ່ໄດ້ຮັບການຈັດຕັ້ງປະຕິບັດຢ່າງຄືບໜ້າ. ພ້ອມດຽວກັນນັ້ນ, ລັດຖະບານໄດ້ເອົາໃຈໃສ່ຊີ້ນຳ ແລະ ຊ່ວຍເຫຼືອເບື້ອງຕົ້ນໃຫ້ແກ່ປະຊາຊົນທີ່ຖືກຜົນກະທົບຈາກໄພພິບັດນ້ຳຖ້ວມ, ນ້ຳໄຫຼຊຸຢູ່ແປດແຂວງ, ຊຶ່ງທ່ານນາຍົກລັດຖະມົນຕີ, ບັນດາທ່ານຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານຈຳນວນໜຶ່ງ ກໍໄດ້ລົງຕິດຕາມແກ້ໄຂ ແລະ ມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນຖືກຜົນກະທົບຢູ່ພື້ນທີ່ຕົວຈິງໃນທ້ອງຖິ່ນຕ່າງໆ. ສຳລັບທິດທາງແຜນວຽກຈຸດສຸມປະຈຳເດືອນກັນຍາ 2026, ກອງປະຊຸມໄດ້ຊີ້ນຳໃຫ້ຂະແໜງການທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງ ເອົາໃຈໃສ່ບັນດາວຽກສຳຄັນ ເປັນຕົ້ນ ສືບຕໍ່ສຸມໃສ່ການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ສຸມໃສ່ແກ້ໄຂ ແລະ ຊ່ວຍເຫຼືອບັນເທົາທຸກຈາກຜົນກະທົບນ້ຳຖ້ວມໃຫ້ກັບຄືນສູ່ປົກກະຕິໂດຍໄວ, ແກ້ໄຂເສັ້ນທາງທີ່ຖືກນ້ຳເຊາະເຈື່ອນຕັດຂາດໃຫ້ສາມາດໄປມາໄດ້, ກະກຽມຄວາມພ້ອມຮອບດ້ານໃນການຮັບມືກັບໄພນ້ຳຖ້ວມທີ່ອາດເກີດຂຶ້ນໃນຕໍ່ໜ້າ, ໃຫ້ຕິດຕາມຄວາມປອດໄພຂອງເຂື່ອນ, ລວມທັງການຈັດການປະລິມານນ້ຳໃນເຂື່ອນໃຫ້ດີ, ສຸມໃສ່ກະກຽມບັນດາເນື້ອໃນທີ່ຕິດພັນກັບຄວາມຮັບຜິດຊອບຂອງລັດຖະບານໃຫ້ພ້ອມ ແລະ ເຂົ້າຮ່ວມລາຍງານຕໍ່ກອງປະຊຸມກົມການເມືອງ ຮ່ວມກັບຄະນະເລຂາທິການສູນກາງພັກ ປະຈຳເດືອນສິງຫາ 2026. ຮີບຮ້ອນຜັນຂະຫຍາຍມະຕິ 34/ສພຊ ວ່າດ້ວຍການຮັບຮອງວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ໃຫ້ບັນດາກະຊວງ, ອົງການທຽບເທົ່າ ຮີບຮ້ອນແບ່ງພາລະບົດບາດ, ຄວາມຮັບຜິດຊອບລະຫວ່າງເມືອງ, ຕາແສງ ແລະ ບ້ານ ໃນການປະຕິບັດວຽກງານຂອງຂະແໜງການຕ່າງໆ ໃຫ້ສຳເລັດໃນເດືອນກັນຍາ 2026. ສຸມໃສ່ເກັບລາຍຮັບງົບປະມານຈາກແຫຼ່ງລາຍຮັບທີ່ມີແລ້ວໃຫ້ຄົບ, ສືບຕໍ່ຊຸກຍູ້ການຜະລິດເປັນສິນຄ້າເພື່ອສົ່ງອອກ ແລະ ທົດແທນການນຳເຂົ້າ, ຄວບຄຸມການລະບາດພະຍາດອະຫິວາໝູ, ສືບຕໍ່ກະກຽມເປີດສົກຮຽນໃໝ່ ສົກປີ 2026 ຫາ 2027 ທຸກຊັ້ນຮຽນ ແລະ ເປີດມະຫາວິທະຍາໄລສ້າງຄູແຫ່ງຊາດ, ສືບຕໍ່ຕິດຕາມຊຸກຍູ້, ກວດກາຂໍ້ມູນ ແລະ ຈັດແບ່ງງົບປະມານ ເພື່ອແກ້ໄຂນະໂຍບາຍຕໍ່ຜູ້ມີຜົນງານ ແລະ ຄຸນງາມຄວາມດີ ໃນພາລະກິດການປະຕິວັດຊາດ, ປະຊາທິປະໄຕ, ຕິດຕາມ, ເຝົ້າລະວັງ, ປ້ອງກັນ ແລະ ແກ້ໄຂພະຍາດລະບາດຕາມລະດູການ, ສືບຕໍ່ກະກຽມ ຈັດງານສັບປະດາວັດທະນະທຳລາວ-ກຳປູເຈຍ, ລວມທັງລາຍການສະແດງເພື່ອຮັບໃຊ້ການເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ຮອບວຽນທີ 3 ໃຫ້ດີ, ໂດຍຖືເປັນໂອກາດດຶງດູດ ແລະ ສົ່ງເສີມການທ່ອງທ່ຽວລາວ, ສືບຕໍ່ກະກຽມການເຄື່ອນໄຫວຕ່າງປະເທດຂອງການນຳຂັ້ນສູງ ແລະ ຕ້ອນຮັບການມາຢ້ຽມຢາມລາວຢ່າງເປັນທາງການຂອງການນຳຂັ້ນສູງປະເທດເພື່ອນມິດໃຫ້ໄດ້ຮັບຜົນດີ ແລະ ບັນຫາອື່ນໆອີກ. ໄພພິບັດທຳມະຊາດເກີດຂຶ້ນຄັ້ງໃດຍາມໃດນີ້ ຕ້ອງບອກວ່າໜັກໜ່ວງເນາະ. ເຈົ້າ. ປະເທດເຮົາກໍໄລຍະນີ້ກໍຕ້ອງບອກວ່າທຸກປີ, ປີກາຍນີ້ກໍໜັກສົມຄວນ, ມາປີນີ້ກໍເຫັນວ່າໜັກອີ່ຫຼີເນາະ. ແລ້ວກໍປະເທດອ້ອມຂ້າງພວກເຮົາກໍເຊັ່ນດຽວກັນ, ລວມທັງບັນດາປະເທດໃນອາຊີ ແລ້ວກໍຢູ່ທາງທະວີບຢູໂຣບ ເອີຣົບນີ້ກໍມີຫຼາຍປະເທດໄດ້ພົບກັບພາຍຸໜັກ ເຈົ້າ ທໍນາໂດແດ່ຊີ້ ຝົນຟ້າຄະນອງຕົກໜັກ ສະພາບອາກາດມີການປ່ຽນແປງບໍ່ເປັນປົກກະຕິເລີຍ. ບັດນີ້ເຮົາມາຕໍ່ທີ່ຜູ້ແທນກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາ ເຊິ່ງເປັນຜູ້ບໍລິຫານທັງພາກລັດ ແລະ ເອກະຊົນໃນທົ່ວນະຄອນຫຼວງວຽງຈັນ ໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນໃສ່ວຽກງານຍົກສູງຄຸນນະພາບການສິດສອນຂອງໂຮງຮຽນພາກລັດ ແລະ ເອກະຊົນ ແລະ ກຽມຄວາມພ້ອມສ້າງຫ້ອງ ປ.6 ເພື່ອຮອງຮັບການປັບປຸງຫຼັກສູດແຫ່ງຊາດ 6+3+3. ວັນທີ 26 ສິງຫາ 2026 ທີ່ໂຮງຮຽນທິດສະດີການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາ ທົ່ວນະຄອນຫຼວງວຽງຈັນ ປະຈຳສົກຮຽນ 2025 ຫາ 2026 ໂດຍມີຄະນະກົມ, ຄະນະພະແນກ ແລະ ບັນດາຜູ້ບໍລິຫານການສຶກສາທຸກຂັ້ນເຂົ້າຮ່ວມ. ໃນກອງປະຊຸມຄັ້ງນີ້, ທ່ານນາງ ລີປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໃນນາມປະທານກອງປະຊຸມໄດ້ກ່າວວ່າ, ກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວນະຄອນຫຼວງປີນີ້ ແມ່ນມີຄວາມໝາຍສຳຄັນຢ່າງຍິ່ງ, ເພາະໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວບັນດາເຜົ່າໃນນະຄອນຫຼວງວຽງຈັນ ພວມສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະພັກນະຄອນຫຼວງວຽງຈັນ, ແຜນພັດທະນາຂອງຂະແໜງການສຶກສາ ແລະ ກິລາ 5 ປີ ຄັ້ງທີ 10 ຄືປີ 2025 ຫາ 2030 ເຊິ່ງເປັນປີເລີ່ມຕົ້ນໃນການຈັດຕັ້ງປະຕິບັດ. ເຖິງແມ່ນວ່າພວກເຮົາຈະພົບກັບຄວາມຫຍຸ້ງຍາກຫຼາຍດ້ານ ເຊັ່ນວ່າບັນຫາການຂາດແຄນຄູ, ບັນຫາທາງດ້ານເສດຖະກິດ ແລະ ບັນຫາອື່ນໆທີ່ເປັນສິ່ງທ້າທາຍກໍຕາມ, ແຕ່ວ່າຂະແໜງການສຶກສາ ແລະ ກິລາພວກເຮົາກໍໄດ້ສຸມທຸກກຳລັງກາຍ, ກຳລັງສະຕິປັນຍາ ເພື່ອຈັດຕັ້ງປະຕິບັດວຽກງານໃຫ້ສຳເລັດຕາມແຜນການທີ່ວາງໄວ້. ດັ່ງນັ້ນ, ໃນກອງປະຊຸມຄັ້ງນີ້ ແມ່ນໄດ້ພ້ອມກັນສະຫຼຸບຕີລາຄາຄືນຜົນການຈັດຕັ້ງປະຕິບັດແຜນພັດທະນາຂະແໜງການສຶກສາ ແລະ ກິລາ ປະຈຳສົກຮຽນ 2025 ຫາ 2026 ແລະ ຄົ້ນຄວ້າປະກອບຄຳຄິດຄຳເຫັນໃສ່ບັນດາຫົວຂໍ້ທີ່ໄດ້ນຳສະເໜີ, ເປັນຕົ້ນແມ່ນວິທີແກ້ໄຂການປະລະການຮຽນທີ່ເປັນບັນຫາຮີບດ່ວນ. ພ້ອມນັ້ນກໍໄດ້ຮັບຟັງການລາຍງານຜົນການຕິດຕາມການຈັດຕັ້ງປະຕິບັດມະຕິກອງປະຊຸມຜູ້ບໍລິຫານການສຶກສາຂັ້ນນະຄອນຫຼວງວຽງຈັນ, ໄດ້ຮັບຟັງບົດສະເໜີການຈັດຕັ້ງປະຕິບັດວຽກຍົກສູງຄຸນນະພາບການສິດສອນຂອງຕາງໜ້າໂຮງຮຽນພາກລັດ ແລະ ເອກະຊົນ, ການລາຍງານການກະກຽມຄວາມພ້ອມສ້າງຫ້ອງ ປ.6 ເພື່ອຮອງຮັບການປັບປຸງຫຼັກສູດແຫ່ງຊາດ 6+3+3, ການຈັດຕັ້ງປະຕິບັດວຽກງານສາມັນວິຊາຊີບ, ການລາຍງານຜົນຂອງການຄົ້ນຄວ້າເປັນກຸ່ມ ແລະ ໃນຕອນທ້າຍຂອງກອງປະຊຸມກໍມີພິທີມອບໃບຍ້ອງຍໍໂຮງຮຽນຂຽວສິ່ງແວດລ້ອມດີ ແລະ ໂຮງຮຽນຕົວແບບຄຸນນະພາບອີກດ້ວຍ. ໃນວັນທີ 26 ສິງຫາ 2026 ຢູ່ທີ່ອົງການໄອຍະການປະຊາຊົນສູງສຸດ ໄດ້ຈັດກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ໄດ້ຈັດກອງປະຊຸມລາຍງານຜົນການຄົ້ນຄວ້າການກວດກາການສະເໜີອະໄພຍະໂທດໃຫ້ແກ່ນັກໂທດປະຈຳປີ 2026. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ບຸນທັນ ບຸນທະວີໄລ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າກອງເລຂາຄະນະກຳມະການອະໄພຍະໂທດລະດັບຊາດ, ມີບັນດາຄະນະກຳມະການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການລາຍງານຈາກຕາງໜ້າຂອງແຕ່ລະຈຸດ ກ່ຽວກັບຜົນການຄົ້ນຄວ້າ, ກວດກາການອະໄພຍະໂທດ, ຫຼຸດຜ່ອນໂທດ ແລະ ການຂໍອະໄພຍະໂທດປ່ອຍຕົວຂອງນັກໂທດປະຈຳປີ 2026. ມີບັນດາຄະນະກຳມະການອະໄພຍະໂທດລະດັບກະຊວງ, ນະຄອນຫຼວງ ແລະ ບັນດາແຂວງ ທີ່ໄດ້ສະເໜີມາຕາມຂໍ້ຕົກລົງແບ່ງຄວາມຮັບຜິດຊອບຂອງກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ສະບັບເລກທີ 56/ກລຂ ລົງວັນທີ 10 ເມສາ 2024. ຜ່ານການຮັບຟັງການລາຍງານແລ້ວ, ບັນດາທ່ານຜູ້ເຂົ້າຮ່ວມກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນ ເຈາະຈີ້ມກ່ຽວກັບຜົນການຄົ້ນຄວ້າກວດກາຂອງແຕ່ລະທ່ານ ທີ່ຮັບຜິດຊອບຄົ້ນຄວ້າຢ່າງກົງໄປກົງມາ, ດ້ວຍຄວາມຮັບຜິດຊອບສູງ, ບົນພື້ນຖານຕາມລັດຖະບັນຍັດວ່າດ້ວຍການໃຫ້ອະໄພຍະໂທດ ແລະ ບັນດານິຕິກຳຂອງຄະນະກຳມະການອະໄພຍະໂທດກຳນົດໄວ້ ເພື່ອໃຫ້ແນໃສ່ເຮັດໃຫ້ການຄົ້ນຄວ້າ, ກວດກາ ແລະ ສະເໜີຂໍອະໄພຍະໂທດປະຈຳປີ 2026 ນີ້ ມີຄວາມຍຸຕິທຳ, ໂປ່ງໃສ ແລະ ທັນກຳນົດເວລາ. ໃນໂອກາດດັ່ງກ່າວ, ທ່ານ ບຸນທັນ ບຸນທະວີໄລ ໄດ້ເນັ້ນໃຫ້ບັນດາທ່ານຢູ່ໃນກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ເພີ່ມທະວີ ແລະ ສືບຕໍ່ຄົ້ນຄວ້າກວດກາບັນດາກະຊວງ, ນະຄອນຫຼວງ, ແຂວງທີ່ຕົນເອງຮັບຜິດຊອບ ໃຫ້ສຳເລັດໂດຍໄວ ແລະ ປັບປຸງຕາມການຕົກລົງຂອງກອງປະຊຸມ, ໂດຍເນັ້ນໜັກໃຫ້ແຕ່ລະຈຸພາຍຫຼັງສຳເລັດກອງປະຊຸມໃນມື້ນີ້ແລ້ວ, ຜູ້ຮັບຜິດຊອບ ແລະ ຈຸຮັບຜິດຊອບຕ້ອງຮີບຮ້ອນປັບປຸງໃຫ້ຖືກຕ້ອງ, ທັງຮັບປະກັນບໍ່ໃຫ້ມີການຜິດພາດ ແລະ ປັບປຸງເອກະສານຫຼົບໄປຫຼົບມາຫຼາຍຄັ້ງ ແລະ ຕ້ອງຮັບປະກັນຕໍ່ການນຳສະເໜີຕໍ່ກອງປະຊຸມຄະນະກຳມະການອະໄພຍະໂທດລະດັບຊາດ ພິຈາລະນາຕາມຂັ້ນຕອນທີ່ກຳນົດໄວ້ໃນລັດຖະບັນຍັດວ່າດ້ວຍການໃຫ້ອະໄພຍະໂທດ, ທັງຮັບປະກັນໃນການໃຫ້ທັນກຳນົດເວລາທີ່ສະເໜີຫາຫ້ອງການ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ເພື່ອສະເໜີຕໍ່ທ່ານປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ອອກລັດຖະດຳລັດອະໄພຍະໂທດໃຫ້ແກ່ນັກໂທດ ແລະ ຖະແຫຼງການອະໄພຍະໂທດຕໍ່ສື່ມວນຊົນ ແລະ ສັງຄົມຮັບຊາບໃນວັນຊາດທີ 2 ທັນວາ 2026. ບໍລິສັດ ອັນດາ ອອໂຕ້ ລາວ ຈຳກັດ ໄດ້ຈັດພິທີການນຳສະເໜີແບຣນ ຊາກແມນ ແລະ ນຳສະເໜີຜະລິດຕະພັນລົດບັນທຸກພະລັງງານໃໝ່ຢູ່ ສປປ ລາວ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 25 ສິງຫາ 2026 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ສີນ ສາງຫຼີງ ປະທານກຸ່ມບໍລິສັດ ສີນກົງ ສາກົນ ຈຳກັດ, ປະທານບໍລິສັດ ອັນດາ ອອໂຕ້ ລາວ ຈຳກັດ, ມີບັນດາຫົວໜ່ວຍທຸລະກິດ, ພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ສິນ ສາງຫຼີງ ໄດ້ລາຍງານວ່າ, ໃນຖານະທີ່ເປັນຕົວແທນຈຳໜ່າຍຫຼັກຂອງກຸ່ມລົດຍົນໃນຂະແໜງລົດບັນທຸກໜັກພະລັງງານໃໝ່ຂອງລາວ, ບໍລິສັດ ອັນດາ ອອໂຕ້ ລາວ ຈຳກັດ ໃນລາວ ໄດ້ພັດທະນາຕະຫຼາດທ້ອງຖິ່ນຢ່າງເລິກເຊິ່ງ, ເສີມສ້າງພື້ນຖານການພັດທະນາຂອງຕົນ ແລະ ບັນລຸຜົນໄດ້ຮັບຢ່າງອຸດົມສົມບູນ. ສະເໜ່ຂອງລົດບັນທຸກ ຊາກແມນ ໃນຮູບແບບທີ່ຄົບຖ້ວນ ແລະ ຫຼາຍມິຕິ ປະກອບມີລົດບັນທຸກ X3000 6x4, ລົດບັນທຸກ F3000 6x4 ແລະ ລົດບັນທຸກ X5000E 6x4. ເຊິ່ງບົດບາດສຳຄັນຂອງຍານພາຫະນະພະລັງງານໃໝ່ໃນການສົ່ງເສີມການຍົກລະດັບສີຂຽວຂອງອຸດສາຫະກຳຂົນສົ່ງ ແລະ ການກໍ່ສ້າງພື້ນຖານໂຄງລ່າງຂອງລາວ ແລະ ຈະສືບຕໍ່ເພີ່ມທະວີການຮ່ວມມືລະຫວ່າງລັດຖະບານ ແລະ ວິສາຫະກິດ ເພື່ອຊ່ວຍອຸດສາຫະກຳຂົນສົ່ງໃນແຕ່ລະທ້ອງຖິ່ນບັນລຸການພັດທະນາທີ່ມີຄຸນນະພາບສູງ. ການນຳສະເໜີຜະລິດຕະພັນລົດບັນທຸກພະລັງງານໃໝ່ນີ້ ແມ່ນຄັ້ງທຳອິດສຳລັບການນຳສະເໜີລົດບັນທຸກໄຟຟ້າໜັກທີ່ສ້າງພາບລັກຂອງອຸດສາຫະກຳ ໂດຍນຳໃຊ້ຜະລິດຕະພັນທີ່ມີຄຸນນະພາບສູງ, ການບໍລິການທີ່ສົມບູນແບບ ແລະ ການນຳໃຊ້ໃນທ້ອງຖິ່ນ ເພື່ອຊ່ວຍໃຫ້ອຸດສາຫະກຳຂົນສົ່ງຂອງລາວບັນລຸການຫັນປ່ຽນທີ່ເປັນມິດກັບສິ່ງແວດລ້ອມ ແລະ ຄາບອນຕ່ຳ. ກັບທາງຕົວແທນຈຳໜ່າຍຂອງເຮົາຢູ່ທີ່ນະຄອນຫຼວງນີ້ ເບື້ອງຕົ້ນນີ້ປຸບນີ້ ເຮົາຈະມີສາງສິນຄ້າ, ສາງອາໄຫຼ່ ແລ້ວກໍສູນສ້ອມແປງບໍລິການ 24 ຊົ່ວໂມງ ເພື່ອທີ່ຈະຕອບສະໜອງຄວາມຕ້ອງການທີ່ພຽງພໍພາຍໃນປະເທດລາວເຮົານີ້ ເຮົາຈະອີງໃສ່ຄຸນນະພາບໃຫ້ດີທີ່ສຸດ. ທ່ານ ພຸດທະວັນ ນັນທະວົງ ກ່າວວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຍຶດໝັ້ນແນວທາງການພັດທະນາເສດຖະກິດທີ່ຍືນຍົງ ແລະ ເປັນມິດກັບສິ່ງແວດລ້ອມ, ພ້ອມທັງໃຫ້ຄວາມສຳຄັນສູງຕໍ່ການຫັນປ່ຽນ ແລະ ຍົກສູງລະດັບຂະແໜງການຂົນສົ່ງ, ການພັດທະນາອຸດສາຫະກຳ ແລະ ປົກປັກຮັກສາສິ່ງແວດລ້ອມ ເພື່ອປັບປຸງໂຄງສ້າງພະລັງງານ, ຫຼຸດຜ່ອນການອີງໃສ່ນ້ຳມັນເຊື້ອໄຟ, ຫຼຸດຜ່ອນມົນລະພິດຕໍ່ສິ່ງແວດລ້ອມ ແລະ ປະຢັດທຶນສຳຮອງຕ່າງປະເທດ, ໂດຍໄດ້ອອກນະໂຍບາຍສະໜັບສະໜູນການພັດທະນາຍານພາຫະນະພະລັງງານໃໝ່ຫຼາຍສະບັບ, ກຳນົດທິດທາງການຫັນປ່ຽນຈາກລົດໃຊ້ນ້ຳມັນໄປສູ່ລົດໄຟຟ້າຢ່າງຄົບວົງຈອນ, ວາງເປົ້າໝາຍການເພີ່ມປະລິມານຍານພາຫະນະໄຟຟ້າ, ພ້ອມທັງສະໜັບສະໜູນຊຸກຍູ້ຢ່າງແຂງແຮງໃຫ້ມີການນຳໃຊ້ລົດບັນທຸກໄຟຟ້າ ແລະ ຍານພາຫະນະການຄ້າທີ່ໃຊ້ພະລັງງານໃໝ່ເຂົ້າໃນຂະແໜງການຂົນສົ່ງ, ກໍ່ສ້າງ, ອຸດສາຫະກຳ ເພື່ອຍົກລະດັບສີຂຽວ ແລະ ພັດທະນາຂະແໜງຂົນສົ່ງຂອງລາວໄປສູ່ທິດທາງຫຼຸດກາກບອນ, ອັດສະລິຍະ ແລະ ທັນສະໄໝ, ການສົ່ງເສີມລົດບັນທຸກໜັກໄຟຟ້າ ແລະ ການເຜີຍແຜ່ຍານພາຫະນະຂົນສົ່ງທີ່ໃຊ້ພະລັງງານໃໝ່ ບໍ່ພຽງແຕ່ເປັນທິດທາງການພັດທະນາອຸດສາຫະກຳຂອງລາວເທົ່ານັ້ນ, ຫາກຍັງເປັນວຽກງານສາທາລະນະ ແລະ ພັດທະນາເພື່ອອະນາຄົດທີ່ສອດຄ່ອງກັບຍຸກສະໄໝ ແລະ ໄດ້ປະໂຫຍດໃນໄລຍະຍາວຕື່ມອີກ. ມີກະຄວາມເໝາະສົມທີ່ໃນສະພາບຂອງຖະໜົນຫົນທາງຢູ່ປະເທດລາວ ມີຊ່ວງລ່າງ. ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການເກັບກູ້ລະເບີດ ແມັກ ໄດ້ລົງນາມໃນຂໍ້ຕົກລົງການສືບຕໍ່ດຳເນີນວຽກງານກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ແຂວງຊຽງຂວາງ ດ້ວຍທຶນຊ່ວຍເຫຼືອຈຳນວນ 15 ລ້ານໂດລາສະຫະລັດ ຈາກປະເທດສະຫະລັດອາເມລິກາ. ໃນວັນທີ 26 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃຕ້ການຊີ້ນຳຈາກກະຊວງການຕ່າງປະເທດ ແລະ ອົງການເກັບກູ້ລະເບີດ ແມັກ, ອົງການ ແມັກ ໄດ້ລົງນາມໃນບົດບັນທຶກຄວາມເຂົ້າໃຈ MOU ເພື່ອສືບຕໍ່ສະໜັບສະໜູນວຽກງານການກວດກູ້ລະເບີດບໍ່ທັນແຕກເພື່ອມະນຸດສະທຳຢູ່ແຂວງຊຽງຂວາງ ຈາກລັດຖະບານແຫ່ງປະເທດສະຫະລັດອາເມລິກາ ຈຳນວນ 15 ລ້ານໂດລາສະຫະລັດ ເພື່ອດຳເນີນງານແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ແຂວງຊຽງຂວາງ. ຂໍ້ຕົກລົງສະບັບນີ້ຖືເປັນການເລີ່ມຕົ້ນໄລຍະໃໝ່ຂອງການປະຕິບັດໂຄງການ, ເຊິ່ງຈະຈັດຕັ້ງປະຕິບັດໄປຈົນເຖິງເດືອນພະຈິກ 2027 ໂດຍໄດ້ຮັບການສະໜັບສະໜູນວຽກງານການສຳຫຼວດທາງດ້ານວິຊາການ ເພື່ອກຳນົດພື້ນທີ່ທີ່ມີລະເບີດຕົກຄ້າງ, ວຽກງານການກວດກູ້ລະເບີດທີ່ຕົກຄ້າງຈາກສົງຄາມ ແລະ ວຽກງານການໂຄສະນາສຶກສາຄວາມສ່ຽງໄພໃຫ້ກັບບັນດາຊຸມຊົນໃນທົ່ວແຂວງ. ໃນໄລຍະການຈັດຕັ້ງປະຕິບັດໂຄງການ, ອົງການແມັກຄາດວ່າຈະສຳຫຼວດທີ່ດິນໃຫ້ໄດ້ຫຼາຍກວ່າ 19 ລ້ານຕາແມັດ ແລະ ກວດກູ້ຕາມພື້ນທີ່ບຸລິມະສິດທີ່ຢັ້ງຢືນວ່າມີລະເບີດຕົກຄ້າງໃຫ້ໄດ້ຫຼາຍກວ່າ 20 ລ້ານຕາແມັດ. ນອກຈາກນີ້, ໂຄງການຍັງຈະຮັບປະກັນການຕອບສະໜອງຢ່າງທັນການຕໍ່ກັບການລາຍງານການພົບເຫັນລະເບີດບໍ່ທັນແຕກຈາກຊຸມຊົນ ແລະ ການໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກໃຫ້ກັບປະຊາຊົນທີ່ອາໄສຢູ່ໃນພື້ນທີ່ທີ່ໄດ້ຮັບຜົນກະທົບ. ທ່ານ ບຸນເພັງ ສີສະຫວັດ ຫົວໜ້າຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວວ່າ, ສຳລັບຂໍ້ຕົກລົງສະບັບໃໝ່ນີ້, ອົງການແມັກຈະສືບຕໍ່ຈັດຕັ້ງປະຕິບັດພາລະບົດບາດອັນສຳຄັນໃນການຊ່ວຍເຫຼືອບັນດາຊຸມຊົນຢູ່ໃນແຂວງຊຽງຂວາງ ໃຫ້ສາມາດເຂົ້າເຖິງພື້ນທີ່ຢ່າງປອດໄພ, ພ້ອມທັງປະກອບສ່ວນເຂົ້າໃນວຽກງານບຸລິມະສິດແຫ່ງຊາດໃນການສຳຫຼວດ, ກວດກູ້ ແລະ ການໂຄສະນາສຶກສາຄວາມສ່ຽງໄພ. ໃນຂະນະດຽວກັນ, ວຽກງານເຫຼົ່ານີ້ຍັງເປັນການສົ່ງເສີມຄວາມປອດໄພຂອງຊຸມຊົນ ແລະ ການພັດທະນາທ້ອງຖິ່ນ. ລັດຖະບານແຫ່ງປະເທດສະຫະລັດອາເມລິກາ ໄດ້ໃຫ້ການສະໜັບສະໜູນການດຳເນີນວຽກງານຂອງອົງການແມັກຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັບຕັ້ງແຕ່ປີ 2003 ເປັນຕົ້ນມາ. ທ່ານຜູ້ຊົມ, ການທີ່ປະເທດລາວເຮົາເປັນເຈົ້າພາບ ແລະ ເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ເຊິ່ງຈະຈັດຂຶ້ນໃນເດືອນກັນຍາ 2026 ນີ້ ຖືວ່າເປັນບາດກ້າວສຳຄັນໃນການຮ່ວມມືກັບສາກົນ ເພື່ອຊຸກຍູ້ເປົ້າໝາຍການກຳຈັດລະເບີດລູກຫວ່ານ, ປົກປ້ອງປະຊາຊົນ ແລະ ນຳພາໂລກໄປສູ່ສັນຕິພາບ, ປອດໄພ ແລະ ມີການພັດທະນາທີ່ຍືນຍົງ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຖານະເປັນເຈົ້າພາບ ແລະ ປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ຫຼື 3RC CCM ໃນລະຫວ່າງວັນທີ 14 ຫາວັນທີ 18 ກັນຍາ 2026 ຢູ່ນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ຈະເປັນເວທີສຳຄັນໃນບັນດາປະເທດພາຄີ ແລະ ພັນທະມິດ ຮ່ວມກັນພິຈາລະນາ ແລະ ຊຸກຍູ້ວຽກງານເພື່ອການພັດທະນາຈາກທົ່ວໂລກ. ຈຸດໝາຍສຳຄັນຂອງກອງປະຊຸມແມ່ນການສ້າງໂລກທີ່ປອດໄພຈາກລະເບີດລູກຫວ່ານ, ໂດຍມຸ່ງເນັ້ນສາມດ້ານສຳຄັນ ຄືການປົກປ້ອງຊຸມຊົນ ແລະ ຜູ້ລອດຊີວິດຈາກໄພຄຸກຄາມຂອງລະເບີດ, ການຮ່ວມມືເພື່ອພັດທະນາ ແລະ ການສ້າງສັນຕິພາບ, ພ້ອມທັງການພັດທະນາແບບຍືນຍົງ. ສປປ ລາວ ຍັງຄົງຍຶດໝັ້ນໃນທິດທາງການປະຕິບັດງານ ໂດຍຖືເອົາມະນຸດສະທຳເປັນສູນກາງ, ພ້ອມທັງຊຸກຍູ້ຄວາມພະຍາຍາມໃນການກວດກູ້ລະເບີດຢ່າງມີລະບົບ ແລະ ຈັດສັນຜົນປະໂຫຍດທີ່ຍືນຍົງໃຫ້ກັບສູ່ຊຸມຊົນທີ່ໄດ້ຮັບຜົນກະທົບຈາກລະເບີດບໍ່ທັນແຕກ ແລະ ຜູ້ລອດຊີວິດ, ໂດຍຈະສືບຕໍ່ລະດົມ ແລະ ສ້າງຄວາມຮ່ວມມືກັບບັນດາປະເທດພາຄີ ເພື່ອບັນລຸເປົ້າໝາຍໃນການກຳຈັດລະເບີດ ແລະ ນຳຜົນປະໂຫຍດກັບຄືນສູ່ປະຊາຊົນ ແລະ ຜູ້ທີ່ລອດຊີວິດ. ທ່ານຜູ້ຊົມທີ່ເຄົາລົບ, ໂລໂກ້ປະຈຳກອງປະຊຸມ 3RCCCM ໄດ້ສະທ້ອນແນວຄວາມຄິດດ້ານສັນຕິພາບ, ຄວາມຫວັງ ແລະ ຄວາມສາມັກຄີສາກົນ ໂດຍການປະສົມປະສານເອົາສັນຍະລັກທາງວັດທະນະທຳຂອງລາວເຂົ້າກັບສັນຍະລັກສາກົນ. ໂລໂກ້ປະຈຳກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ຫຼື 3RCCCM ໄດ້ຮັບການອອກແບບພາຍໃຕ້ແນວຄວາມຄິດນົກແຫ່ງສັນຕິພາບ ເພື່ອສື່ເຖິງສັນຕິພາບ, ຄວາມຫວັງ, ຄວາມສາມັກຄີສາກົນ ແລະ ຄວາມມຸ່ງໝັ້ນໃນການສ້າງໂລກທີ່ປອດໄພ, ປາສະຈາກໄພຄຸກຄາມຈາກລະເບີດລູກຫວ່ານ. ທ່ານຜູ້ຊົມ, ອົງປະກອບສຳຄັນຂອງໂລໂກ້ແມ່ນຮູບນົກສັນຕິພາບ ທີ່ປະສົມປະສານລວດລາຍສິລະປະລາວແບບດັ້ງເດີມໄວ້ຢູ່ແຜ່ນປີກ ພ້ອມກັບຮູບດອກຈຳປາ ເຊິ່ງເປັນສັນຍະລັກອັນໂດດເດັ່ນຂອງລາວ. ສ່ວນດ້ານໜ້າຂອງນົກປະກອບດ້ວຍສັນຍະລັກລະເບີດລູກຫວ່ານ ແລະ ໂທນສີທີ່ເຊື່ອມໂຍງກັບໂລໂກ້ CCM ເພື່ອສະທ້ອນເຖິງວັດຖຸປະສົງຂອງສົນທິສັນຍາໃນການຮ່ວມກັນກຳຈັດໄພຄຸກຄາມຈາກລະເບີດລູກຫວ່ານ. ການນຳເອົາຮູບດອກຈຳປາ ແລະ ລວດລາຍສິລະປະລາວມາປະສົມປະສານກັບນົກສັນຕິພາບ ເປັນການສະທ້ອນເອກະລັກຂອງຊາດ, ຄຽງຄູ່ກັບແນວຄວາມຄິດສາກົນ ອັນເປັນການສື່ເຖິງບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການສົ່ງເສີມສັນຕິພາບ ແລະ ການຮ່ວມມືໃນເວທີສາກົນ. ຂະນະທີ່ສີແດງເຂັ້ມທີ່ນຳມາໃຊ້ໃນໂລໂກ້ ສື່ເຖິງພະລັງ ແລະ ຄວາມມຸ່ງໝັ້ນ, ສ່ວນຮູບນົກສັນຕິພາບແມ່ນສື່ເຖິງຄວາມຫວັງ, ການປົກປ້ອງ ແລະ ສັນຕິພາບ. ໂດຍລວມແລ້ວ, ໂລໂກ້ຂອງກອງປະຊຸມ 3RCCCM ບໍ່ພຽງແຕ່ເປັນສັນຍະລັກຂອງກອງປະຊຸມ, ແຕ່ຍັງສະທ້ອນເຖິງຄວາມໝັ້ນສັນຍາຮ່ວມກັນໃນການປົກປ້ອງຊີວິດ, ສ້າງຄວາມປອດໄພ ແລະ ມຸ່ງໄປສູ່ໂລກທີ່ປາສະຈາກໄພຄຸກຄາມຈາກລະເບີດລູກຫວ່ານ. ໃນວັນທີ 26 ສິງຫາຜ່ານມາ, ຄະນະພົວພັນຕ່າງປະເທດສູນກາງພັກໄດ້ຈັດກອງປະຊຸມສຳມະນາວິທະຍາສາດ ພາຍໃຕ້ສອງຫົວຂໍ້ ຄືກົດໝາຍສາກົນ ແລະ ສົນທິສັນຍາສາກົນ ທີ່ ສປປ ລາວ ຂອງພວກເຮົາເປັນພາຄີ ແລະ ວຽກງານພິທີການທູດສາຍພັກ. ກອງປະຊຸມພາຍໃຕ້ການເປັນປະທານຂອງສະຫາຍ ສິງຫານະຄອນ ສີຫາລາດ ປະທານຄະນະບໍລິຫານງານກຳມະບານ, ຫົວໜ້າຫ້ອງການຄະນະພົວພັນຕ່າງປະເທດສູນກາງພັກ. ກອງປະຊຸມສຳມະນາໃນຄັ້ງນີ້ໄດ້ຈັດຂຶ້ນເພື່ອຍົກລະດັບຄວາມຮູ້ ແລະ ຄວາມເຂົ້າໃຈໃຫ້ແກ່ພະນັກງານລັດຖະກອນ, ນັກຄົ້ນຄວ້າ ແລະ ຜູ້ເຂົ້າຮ່ວມ ກ່ຽວກັບເນື້ອໃນສຳຄັນຂອງສົນທິສັນຍາ ແລະ ກົດໝາຍທີ່ ສປປ ລາວ ເປັນພາຄີໃຫ້ເລິກເຊິ່ງຍິ່ງຂຶ້ນ ແລະ ເພື່ອຍົກສູງຄວາມຮັບຜິດຊອບທາງດ້ານການເມືອງ ຕາມຄຳຂວັນຂອງຄະນະພົວພັນຕ່າງປະເທດສູນກາງພັກ, ນັ້ນກໍຄື ຄິດເລິກ ເບິ່ງໄກ ໄປຖືກ, ພ້ອມທັງເພີ່ມທະວີທັກສະວຽກງານພິທີການທູດ ເປັນຕົ້ນແມ່ນມາລະຍາດທາງສັງຄົມ ແລະ ມາລະຍາດທາງສາກົນ, ວິທີການຕ້ອນຮັບການພົບປະສອງຝ່າຍ ແລະ ຫຼາຍຝ່າຍ ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດເຂົ້າໃນວຽກງານຕົວຈິງໃຫ້ມີປະສິດທິພາບ ແລະ ຖືກຕ້ອງຕາມມາດຕະຖານສາກົນ. ເຊິ່ງກອງປະຊຸມສຳມະນາວິທະຍາສາດຄັ້ງນີ້ ຈັດຂຶ້ນກໍເພື່ອເປັນການຄຳນັບຮັບຕ້ອນວັນສຳຄັນທາງປະຫວັດສາດຂອງພັກຂອງຊາດ, ໂດຍສະເພາະວັນລັດຖະທຳມະນູນແຫ່ງຊາດຄົບຮອບ 35 ປີ ແລະ ວັນຍຶດອຳນາດຄົບຮອບ 81 ປີ. ໄປທີ່ໂຮງໝໍມິດຕະພາບ, ທ່ານຜູ້ຊົມ, ໄດ້ຮ່ວມກັບຄະນະທີມແພດ ແລະ ອາສາສະໝັກການແພດບູຮານເກົາຫຼີ ໄດ້ມາປິ່ນປົວຄົນເຈັບໂດຍທີ່ບໍ່ໄດ້ເສຍຄ່າໃຊ້ຈ່າຍໃນການປິ່ນປົວ, ທ່ານຜູ້ຊົມ, ເສຍຄ່າລົງທະບຽນພຽງແຕ່ຄົນລະ 50,000 ກີບເທົ່ານັ້ນ. ດຣ. ສອນນາລີ ຄັນທະລົດ ຫົວໜ້າພະແນກຟື້ນຟູໜ້າທີ່ການ ແລະ ການແພດພື້ນເມືອງ ໂຮງໝໍມິດຕະພາບ ໄດ້ແຈ້ງໃຫ້ຮູ້ວ່າ ການຮ່ວມມືລະຫວ່າງໂຮງໝໍມິດຕະພາບກັບທີມແພດ ແລະ ອາສາສະໝັກແພດສາທາລະນະລັດເກົາຫຼີ ຊຸດນີ້ເປັນຊຸດທີ 4 ເພື່ອປິ່ນປົວລະບົບປະສາດ, ເສັ້ນເລືອດໃນສະໝອງ, ອຳມະພຶດ, ອຳມະພາດ, ເຈັບເສັ້ນ, ເຈັບຫຼັງ, ເຈັບແອວ, ປັກເຂັມ, ດູກກ່ອງ, ເຊິ່ງເປັນການປິ່ນປົວແບບພື້ນເມືອງຂອງສາທາລະນະລັດເກົາຫຼີ ດ້ວຍຢາສະໝຸນໄພເກົາຫຼີ. ຈຸດປະສົງຂອງການເຮັດວຽກຮ່ວມຂອງໂຄງການເກົາຫຼີ ກົມສະຕານະ ເພາະວ່າພວກເຮົາມີການຮ່ວມມື ແລະ ເພິ່ນໄດ້ມາເຮັດການປິ່ນປົວໃຫ້ພໍ່ແມ່ປະຊາຊົນບັນດາເຜົ່າ ແລ້ວກະໃນປະເທດລາວເຮົາ ເທື່ອນີ້ເປັນເທື່ອທີ 4 ແລ້ວເຈົ້າ ເພື່ອປິ່ນປົວລະບົບປະສາດ ພວກເສັ້ນເລືອດໃນສະໝອງຕີບແຕກ ເປັນອຳມະພຶດອຳມະພາດ ຫຼືວ່າເຈັບຫຼັງເຈັບແອວ. ປິ່ນປົວແບບການແພດພື້ນເມືອງເກົາຫຼີ ໂດຍການປັກເຂັມ ແລ້ວກະປິ່ນປົວດ້ວຍການດູດກ້ອງ ແລ້ວກະມີຢາສະໝຸນໄພຂອງເກົາຫຼີ ໂດຍບໍ່ເສຍຄ່າ ມີແຕ່ເຮົາລົງທະບຽນພຽງແຕ່ 50,000 ກີບຕໍ່ມື້. ຈຸດປະສົງໃນມື້ນີ້ຄາດໝາຍເພິ່ນຈະເອົາ 500 ຄົນ ຖ້າວ່າເວລາເໝາະສົມ ຫຼືວ່າເຮົາທັນນະ ມື້ໜຶ່ງ 500 ເຈົ້າ. ໄດ້ປົວໝົດທຸກຄົນຜູ້ທີ່ວ່າມາປິ່ນປົວຢູ່ໂຮງໝໍແຫ່ງນີ້. ຕາມຄາດໝາຍເພິ່ນມາຊຸດນີ້ ເພິ່ນຊິໄດ້ປົວໃຫ້ໄດ້ຫຼາຍສ່ຳໃດ? ໃຫ້ໄດ້ຫຼາຍ ເພາະວ່າຊຸດກ່ອນເຮົາມາແມ່ນມື້ໜຶ່ງ 300 ໄດ້ພໍດີ 3 ມື້ໄດ້ 1,000 ປາຍ. ບັດນີ້ເພິ່ນມາວັນທີ 26 ຫາ 28 ນີ້ ເຮົາຊິເອົາໃຫ້ໄດ້ມື້ໜຶ່ງ 500 ເພິ່ນວ່າ ໃຫ້ໄດ້ 3 ມື້ກໍປະມານ 1,500 1,600 ເພາະວ່າຄົນເຈັບມີຄວາມສົນໃຈ ແລ້ວກໍເປັນກ່ຽວກັບພະຍາດແບບນີ້ຫຼາຍ ກ່ຽວກັບການເຈັບເປັນແບບນີ້ນະ ເພາະວ່າເຮົາຍັງ ດຽວນີ້ເຮົາໄດ້ 100 ປາຍ ເກືອບ 200 ແລ້ວ ປະມານ 10 ໂມງຍັງ ແຕ່ວ່າມື້ແລງເຮົາສືບຕໍ່ອີກໃຫ້ໄດ້ ເຈົ້າ ຕາມຄາດໝາຍ. ກໍມີແຕ່ວ່າເຮົາຈະເຮັດການປິ່ນປົວແຕ່ວັນທີ 26 ຫາ 28 ຜູ້ໃດທີ່ວ່າມີຄວາມສົນໃຈ ເພາະວ່າເຮົາໄດ້ອອກທາງເຟສບຸກ ຫຼືວ່າໂທລະພາບຕ່າງໆ ເຮົາແຈ້ງໃຫ້ແລ້ວ ແລ້ວກໍຢາກເຊີນເພິ່ນມາປິ່ນປົວ ໂດຍທີ່ວ່າເພິ່ນປິ່ນປົວດີ ແລ້ວກໍຜູ້ທີ່ວ່າເຄີຍມາກໍໄດ້ຮັບດີຂຶ້ນວ່າຊັ້ນຊະ ທີ່ວ່າກ່ຽວກັບການເຈັບເປັນຂອງພວກຄົນເຈັບ. ຄະນະທີມແພດຈາກສາທາລະນະລັດເກົາຫຼີ 10 ກວ່າທ່ານ ແລະ ອາສາສະໝັກການແພດສາທາລະນະລັດເກົາຫຼີ ຮ່ວມກັບໂຮງໝໍມິດຕະພາບ ຊ່ວຍເຫຼືອປິ່ນປົວໃຫ້ກັບພໍ່ແມ່ປະຊາຊົນຢູ່ທີ່ໂຮງໝໍມິດຕະພາບໃນຄັ້ງນີ້ ຈະດຳເນີນໄປເປັນເວລາ 3 ວັນ ນັບແຕ່ວັນທີ 26 ຫາ 28 ສິງຫາ 2026 ຄາດວ່າຈະປິ່ນປົວໃຫ້ໄດ້ປະມານ 1,600 ຄົນ. ບັດຄິວທີ 118 ບັດຄິວທີ 119 ບັດຄິວທີ 120 ລົບກວນຂຶ້ນມາລົງທະບຽນເລີຍເດີເຈົ້າ. ສື່ມວນຊົນໜຸ່ມລາວໄດ້ສຳເລັດການຝຶກອົບຮົມໃນໂຄງການຝຶກອົບຮົມຍົກລະດັບຄວາມຮູ້ຄວາມສາມາດຂອງສື່ມວນຊົນໜຸ່ມລາວ ຈັດຂຶ້ນໂດຍກະຊວງການຄ້າແຫ່ງສາທາລະນະລັດປະຊາຊົນຈີນ, ເຊິ່ງຈັດຂຶ້ນລະຫວ່າງວັນທີ 7 ຫາວັນທີ 26 ສິງຫາ 2026 ຢູ່ນະຄອນຫຼວງປັກກິ່ງ. ຕາງໜ້າສື່ມວນຊົນໜຸ່ມໃນຂອບເຂດທົ່ວປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ມີທັງໝົດ 24 ທ່ານ, ຍິງແປດທ່ານ, ເຊິ່ງໄດ້ສຳເລັດການຝຶກອົບຮົມໃນໂຄງການດັ່ງກ່າວ ຢູ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ. ພິທີປິດຊຸດຝຶກອົບຮົມຈັດຂຶ້ນວັນທີ 26 ສິງຫາ 2026 ໃຫ້ກຽດມອບໃບຢັ້ງຢືນໂດຍທ່ານ ຮັນ ລີສຽງ ຮອງຫົວໜ້າສູນການສຶກສາ ແລະ ຝຶກອົບຮົມຂອງກຸ່ມການສື່ສານສາກົນ ສາທາລະນະລັດປະຊາຊົນຈີນ. ສື່ມວນຊົນໜຸ່ມທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ໄດ້ແລກປ່ຽນບົດຮຽນຮ່ວມກັບວິຊາການຜູ້ຊ່ຽວຊານດ້ານສື່ມວນຊົນຂອງປະເທດຈີນ ກ່ຽວກັບການພັດທະນາດ້ານສັງຄົມ ແລະ ເສດຖະກິດຂອງປະເທດຈີນ, ນະໂຍບາຍ ແລະ ມາດຕະການຕ່າງໆ, ໂດຍສະເພາະຜົນສຳເລັດ, ບົດຮຽນທີ່ໂດດເດັ່ນ ນັບຕັ້ງແຕ່ປະເທດຈີນດຳເນີນການປະຕິຮູບ ແລະ ເປີດປະຕູສູ່ພາຍນອກ, ຄຸນຄ່າສາກົນ ແລະ ພູມປັນຍາດ້ານແນວຄິດຂອງຜົນງານທ່ານ ສີຈິ້ນຜິງ, ສະພາບການຮ່ວມມືລາວ-ຈີນ, ຈີນ-ລາວ, ການສ້າງປະຊາຄົມຮ່ວມຊະຕາກຳຈີນ-ອາຊຽນ, ການແລກປ່ຽນວັດທະນະທຳ, ການພິມຈຳໜ່າຍຮູບເງົາໂທລະພາບ, ການລາຍງານ ແລະ ວິຈານຂ່າວສາກົນ, ການສື່ສານສາກົນ, ການຮ່ວມມືສື່ມວນຊົນຈີນ-ລາວ ແລະ ວຽກງານອື່ນໆ. ໂອກາດນີ້, ຄະນະສື່ມວນຊົນໜຸ່ມລາວຍັງໄດ້ແລກປ່ຽນບົດຮຽນຮ່ວມກັບສູນສື່ສານອາຊີປາຊີຟິກຂອງສຳນັກງານພາສາຕ່າງປະເທດຂອງຈີນ, ແລກປ່ຽນຄວາມຄິດເຫັນໃນການອ່ານປຶ້ມພາຍໃຕ້ຫົວຂໍ້ ສີຈິ້ນຜິງ ວ່າດ້ວຍການປົກຄອງປະເທດ ແລະ ບໍລິຫານການເມືອງ, ເພື່ອແລກປ່ຽນສຳມະນາ ແລະ ສົ່ງເສີມມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືລະຫວ່າງຈີນກັບບັນດາປະເທດຮ່ວມພັດທະນາໃນຂົງເຂດສື່ມວນຊົນ ກໍຄືຂົງເຂດອື່ນໆ, ພ້ອມທັງໄດ້ສົ່ງເສີມການພັດທະນາຊັບພະຍາກອນມະນຸດ ແລະ ການພັດທະນາເສດຖະກິດສັງຄົມຂອງບັນດາປະເທດຮ່ວມພັດທະນາ, ໂດຍສະເພາະການພັດທະນາດ້ານສັງຄົມ ແລະ ເສດຖະກິດຂອງຈີນ, ນະໂຍບາຍ ແລະ ມາດຕະການຕ່າງໆ, ການປະຕິຮູບ ແລະ ການເປີດປະຕູສູ່ພາຍນອກ, ກໍຄືຂໍ້ມູນສະເພາະດ້ານທີ່ພົວພັນການຮ່ວມມືຂອງສອງຊາດລາວ-ຈີນ. ໃນໄລຍະຝຶກອົບຮົມຄັ້ງນີ້, ຄະນະສື່ມວນຊົນໜຸ່ມລາວຍັງໄດ້ໄປຢ້ຽມຢາມ ແລະ ທັດສະນະສຶກສາສະຖານທີ່ສຳຄັນຕ່າງໆ ໃນນະຄອນຫຼວງປັກກິ່ງ ແລະ ແຂວງຢູນນານ, ເຊິ່ງໄດ້ສຳຜັດກັບປະຫວັດສາດ, ວັດທະນະທຳ, ການທ່ອງທ່ຽວ ແລະ ການພັດທະນາຮອບດ້ານຂອງສາທາລະນະລັດປະຊາຊົນຈີນຕື່ມອີກ. ທ່ານຜູ້ຊົມ, ໃນໄລຍະນີ້ເຮົາຈະເຫັນວ່າຢູ່ຕາມເສັ້ນທາງຢູ່ເຂດເມືອງສີໂຄດຕະບອງ ໄດ້ມີການຈັດວາງປ້າຍທີ່ບໍ່ຖືກລະບຽບ ກີດຂວາງຕາມທາງຍ່າງ, ເຊິ່ງຄະນະສະເພາະກິດຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຂອງເມືອງສີໂຄດຕະບອງ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງລົງຈັດລະບຽບຢູ່ສອງເສັ້ນທາງ, ເກັບກຳປ້າຍທີ່ຜິດລະບຽບຈຳນວນ 74 ປ້າຍ. ໃນວັນທີ 25 ສິງຫາ 2026 ທີ່ຜ່ານມາ, ຄະນະສະເພາະກິດຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຂອງເມືອງສີໂຄດຕະບອງ ສົມທົບກັບພາກສ່ວນທີ່ກ່ຽວຂ້ອງລົງຈັດລະບຽບຢູ່ສອງເສັ້ນທາງຄື ຖະໜົນສີທອງ ແຕ່ໄຟແດງດົງນາໂຊກຫາບ້ານປາກທ້າງ ແລະ ຖະໜົນໜອງບຶກໃຕ້ຫາຖະໜົນໜອງບົວທອງ, ໂດຍມີທ່ານ ວັນນະເລດ ພິພັກ ຫົວໜ້າຫ້ອງວ່າການປົກຄອງເມືອງນຳພາ. ການລົງຈັດລະບຽບເສັ້ນທາງດັ່ງກ່າວນີ້ເນັ້ນໃສ່ການແກ້ໄຂບັນຫາປ້າຍໂຄສະນາທີ່ບໍ່ຖືກລະບຽບ ແລະ ການວາງຂາຍເຄື່ອງຂອງສິນຄ້າ, ການຕັ້ງຮ້ານ ຫຼື ວາງສິ່ງກີດຂວາງລົງໃນທາງຍ່າງ ແລະ ພື້ນທີ່ສາທາລະນະ. ກ່ອນໜ້ານີ້ທາງຄະນະສະເພາະກິດໄດ້ສຶກສາອົບຮົມ ແລະ ແຈ້ງເຕືອນຜູ້ປະກອບການແລ້ວ, ແຕ່ຍັງພົບວ່າຍັງມີການຝ່າຝືນ. ຜົນການດຳເນີນການຜ່ານມາສາມາດເກັບກຳປ້າຍທີ່ຝ່າຝືນໄດ້ຈຳນວນ 74 ປ້າຍ, ສຶກສາອົບຮົມກັບທີ່ແມ່ນຈຳນວນ 30 ກວ່າກໍລະນີ ແລະ ປັບໃໝອີກສາມກໍລະນີ. ສຳລັບແຜນການໃນຕໍ່ໜ້າ, ຄະນະສະເພາະກິດຈະສືບຕໍ່ຈັດລະບຽບຢູ່ເສັ້ນທາງ 13 ເໜືອ ຕັ້ງແຕ່ສາມແຍກສີໄຄຫາຕະຫຼາດລາວອົດຊີ ແລະ ເສັ້ນທາງ T2 ບໍລິເວນຕະຫຼາດຊັງຈຽງ, ລວມເຖິງຈຸດສຸມແອອັດອີກຈຳນວນໜຶ່ງ, ເຊິ່ງເຊື່ອວ່າຖ້າໄປເຂດຕະຫຼາດຊັງຈຽງນີ້ຈະໄດ້ຫຼາຍຈຸດບໍ່ໜ້ອຍທ່ານຜູ້ຊົມ, ເພາະວ່າການເດີນທາງໄປມາແມ່ນເຫັນວ່າຕັ້ງປ້າຍແບບບໍ່ເປັນລະບຽບຢ່າງຫຼວງຫຼາຍ. ທາງເມືອງໄດ້ຮຽກຮ້ອງໃຫ້ຜູ້ປະກອບການວາງປ້າຍ ແລະ ສິ່ງກີດຂວາງຕາມທາງຍ່າງ ແລະ ບໍ່ຕິດປ້າຍໂດຍພາລະການ. ຜູ້ທີ່ປະສົງຈະຕິດປ້າຍໂຄສະນາຕ້ອງໄດ້ປະສານຂໍອະນຸຍາດ ແລະ ກວດກາເນື້ອທີ່ເນື້ອໃນ, ລວມເຖິງຈຸດຕິດຕັ້ງໃຫ້ຖືກຕ້ອງ ແລະ ບໍ່ກີດຂວາງການສັນຈອນ. ການຈັດລະບຽບຄັ້ງນີ້ມີເປົ້າໝາຍເພື່ອໃຫ້ຖະໜົນຫົນທາງໃນເມືອງສີໂຄດຕະບອງມີຄວາມເປັນລະບຽບ, ສະອາດ, ສວຍງາມ ແລະ ອຳນວຍຄວາມປອດໄພໃຫ້ແກ່ພໍ່ແມ່ປະຊາຊົນນັ້ນເອງ. ອັນນີ້ສະເພາະແຕ່ວ່າຢູ່ເມືອງສີໂຄດຕະບອງ, ຍັງບໍ່ລວມເມືອງອື່ນໆຂອງນະຄອນຫຼວງວຽງຈັນ ແລະ ອາດຈະມີຫຼາຍແຂວງທີ່ອາດຈະເຫັນຈຳນວນບໍ່ໜ້ອຍເນາະ. ສະນັ້ນແລ້ວພວກເຮົາເອງກໍເປັນຜູ້ໜຶ່ງທີ່ວ່າໃຊ້ຖະໜົນຫົນທາງ ກໍຈະເຫັນວ່າການຝືນລະບຽບກໍຍັງມີຫຼາຍຢູ່. ເຈົ້າ. ຕອນນີ້ນີ້ ມື້ນີ້ນີ້ໄປ ມື້ໜ້າອາດຈະ ຍັງມີອີກ ຍັງມີອີກກໍມີເນາະ. ເພິ່ນກໍບໍ່ຮູ້ວ່າເຈົ້າໜ້າທີ່ຊິມາມື້ໃດ, ຄັນມາແລ້ວແມ່ນມື້ນັ້ນຖືກໂລດແຫຼະເນາະ. ເຈົ້າ. ສະນັ້ນການມີມາດຕະການທີ່ເຂັ້ມງວດນີ້ ພວກເຮົາເຊື່ອວ່າໜ້າຈະສາມາດຄວບຄຸມ ຫຼືວ່າຈັດການບໍລິຫານເລື່ອງນີ້ໄດ້. ເຮົາປະນີປະນອມມານີ້ ຫຼາຍຄັ້ງ ປະນີປະນອມສົມຄວນເດ້. ເພິ່ນກໍຕັກເຕືອນແລ້ວ ຕັກເຕືອນ ແຕ່ວ່າກໍຍັງຝ່າຝືນ ປັບໃໝເນາະ. ຝ່າຝືນແບບນີ້ມັນຕ້ອງໄດ້ໃຊ້ມາດຕະການໜັກຂຶ້ນໄປ ເພື່ອຄວາມເປັນລະບຽບຮຽບຮ້ອຍ. ຍັງມີອີກຫຼາຍຈຸດເດີທີ່ວ່າບາງປ້ອມ ແຕ່ວ່າປະຊາຊົນສ່ອງແສງມາວ່າ ບາງປ້ອມຕຳຫຼວດນີ້ເຫັນຮອດວ່າຮ້ານຄ້ານັ້ນຫັ້ນນະ ທີ່ເອົາເຄື່ອງມາກີດຂວາງທາງສັນຈອນ ບໍ່ວ່າຈະເປັນບ່ອນທາງຍ່າງຂອງປະຊາຊົນທົ່ວໄປເນາະ ແລ້ວກະຖະໜົນຫົນທາງນີ້ກໍຈອດລົດເອົາເຄື່ອງມາແປງຫັ້ນແປງນີ້ຢູ່ຫັ້ນນະ. ອັນນີ້ເຈົ້າໜ້າທີ່ເຮົາກໍເຫັນແລ້ວ ແຕ່ຕ້ອງໄດ້ແຈ້ງເຕືອນເພິ່ນຕື່ມ ຫຼືວ່າພາກສ່ວນກ່ຽວຂ້ອງຕ້ອງໄດ້ບອກຕື່ມ. ຊິມີແຕ່ຮ້ານດຽວ ບ່ອນດຽວນີ້ເຮັດຕ່າງໝູ່ນີ້ບໍ່ໄດ້ເລີຍ ມັນຕ້ອງເຂົ້າລະບຽບນຳກັນ ເພາະວ່າເພື່ອຄວາມເປັນລະບຽບຮຽບຮ້ອຍ. ບັດນີ້ພວກເຮົາມາຕໍ່ທີ່ການນຳສີ່ກະຊວງໄດ້ລົງໄປຕິດຕາມເຄື່ອງຂອງກາງຄະດີລັກລອບຊື້ຂາຍສັດປ່າ ໂດຍສະເພາະແມ່ນຊາກສັດປ່າ ແລ້ວກໍຊິ້ນສ່ວນສັດປ່າຫວງຫ້າມ. ຄືໃນວັນທີ 25 ສິງຫາຜ່ານມາ, ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍລັດຖະມົນຕີກະຊວງກະສິກຳ ສິ່ງແວດລ້ອມ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ລັດຖະມົນຕີກະຊວງສາທາລະນະສຸກ ໄດ້ລົງຕິດຕາມເຄື່ອງຂອງກາງຄະດີລັກລອບຊື້ຂາຍຊາກສັດປ່າ ແລະ ຊິ້ນສ່ວນສັດປ່າທີ່ຫວງຫ້າມ. ເປັນກຽດຕ້ອນຮັບໂດຍທ່ານ ພົນຕີ ກອງສະຫວັດ ບຸນລ້ຽງ ຮອງລັດຖະມົນຕີ, ຫົວໜ້າກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ. ທ່ານ ພັນເອກ ຂາວພອນ ພົມມະຈັນ ຫົວໜ້າກົມຕຳຫຼວດສິ່ງແວດລ້ອມ ແລະ ທ່ານ ພັນໂທ ຖາວອນ ແກ້ວພີລາ ຮອງຫົວໜ້າກົມຕຳຫຼວດສິ່ງແວດລ້ອມ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ລາຍງານໃຫ້ຮັບຊາບວ່າ ໃນວັນທີ 16 ສິງຫາ 2026 ເວລາ 13 ໂມງ 15 ນາທີ, ເຈົ້າໜ້າທີ່ຕຳຫຼວດສິ່ງແວດລ້ອມ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ສົມທົບກັບກອງບັນຊາການ ປກສ ແຂວງບໍລິຄຳໄຊ ແລະ ປກສ ເມືອງປາກກະດິງ ໄດ້ເຂົ້າແກ້ໄຂຄະດີລັກລອບຊື້ຂາຍຊາກສັດປ່າ ແລະ ຊິ້ນສ່ວນສັດປ່າທີ່ຫວງຫ້າມ ມີໄວ້ຄອບຄອງຢູ່ຣີສອດໂນນສະຫວັນ ຕັ້ງຢູ່ບ້ານໂພ ນຈະເລີນ ຄຸ້ມໂພນງາມ ເມືອງປາກກະດິງ ແຂວງບໍລິຄຳໄຊ. ຜ່ານການເຂົ້າກວດຄົ້ນ ສາມາດກັກຕົວເປົ້າໝາຍຖືກສົງໄສ ຊຶ່ງເປັນຄົນຕ່າງປະເທດຈຳນວນ 11 ຄົນ, ຍິງໜຶ່ງຄົນ ແລະ ຍຶດຊິ້ນສ່ວນສັດປ່າຫວງຫ້າມໄດ້ຫຼາຍປະເພດ ເຊັ່ນວ່າ ຊິ້ນສ່ວນຄ້າຍຄືງາຊ້າງ ລວມນ້ຳໜັກ 1,755 ກວ່າກິໂລກຣາມ. ພ້ອມກັນນີ້ກໍມີຊາກສັດຄ້າຍຄືເສືອດຳສອງໂຕ ຈຳນວນນ້ຳໜັກນີ້ຄື 45.5 ກິໂລ ແລະ ຊິ້ນສ່ວນອື່ນໆອີກຫຼາຍລາຍການ ພ້ອມດ້ວຍພາຫະນະລົດໃຫຍ່ຈຳນວນສອງຄັນ. ເຈົ້າ ທ່ານຜູ້ຊົມ, ຈາກການກະທຳດັ່ງກ່າວນີ້ແມ່ນລະເມີດຕໍ່ກົດໝາຍວ່າດ້ວຍສັດນ້ຳ ແລະ ສັດປ່າ ມາດຕາ 52 ຫ້າມບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳເອົາສັດນ້ຳ ແລະ ສັດປ່າປະເພດຫວງຫ້າມ ທີ່ຍັງມີຊີວິດ, ຊາກ, ຊິ້ນສ່ວນ ແລະ ອະໄວຍະວະຕ່າງໆຂອງສັດອອກຈາກຖິ່ນທີ່ຢູ່ອາໄສມາໄວ້ໃນຄອບຄອງ, ຫ້າມລັກລອບຫາລ່າ, ຊື້, ຂາຍ ແລະ ມີໄວ້ໃນຄອບຄອງສັດນ້ຳ ແລະ ສັດປ່າໂດຍບໍ່ໄດ້ຮັບອະນຸຍາດ ແລະ ຍັງຜິດຕໍ່ປະມວນກົດໝາຍອາຍາມາດຕາ 334 ບຸກຄົນໃດຫາກລັກນຳເອົາສັດນ້ຳ, ສັດປ່າປະເພດຫວງຫ້າມທີ່ຍັງມີຊີວິດເປັນຊາກ ຫຼື ຊິ້ນສ່ວນ ແລະ ອະໄວຍະວະຕ່າງໆຂອງສັດ ເພື່ອຄ້າຂາຍ ຫຼື ມີໄວ້ໃນຄອບຄອງ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 5 ປີ ແລະ ຖືກປັບໃໝແຕ່ 3 ລ້ານຫາ 10 ລ້ານກີບ. ມາດຕາ 335 ບຸກຄົນໃດຫາກນຳເຂົ້າ, ສົ່ງອອກ, ສົ່ງອອກຄືນ, ນຳຜ່ານ ຫຼື ເຄື່ອນຍ້າຍສັດນ້ຳ, ສັດປ່າ ລວມທັງຊິ້ນສ່ວນ, ອະໄວຍະວະຕ່າງໆ ແລະ ຜະລິດຕະພັນຕ່າງໆ ໂດຍບໍ່ຖືກຕ້ອງຕາມກົດໝາຍ, ລະບຽບການທີ່ກ່ຽວຂ້ອງຂອງກອງສົນທິສັນຍາວ່າດ້ວຍການຄຸ້ມຄອງສັດປ່າ ແລະ ພັນພືດທີ່ໃກ້ຈະສູນພັນ ແມ່ນຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 5 ປີເຊັ່ນດຽວກັນ ແລະ ຈະຖືກປັບໃໝເປັນສອງເທົ່າຂອງມູນຄ່າຄວາມເສຍຫາຍ. ເຊິ່ງປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ກຳລັງດຳເນີນການກວດສອບ, ເກັບກຳຂໍ້ມູນລາຍລະອຽດແຫຼ່ງທີ່ມາ ແລະ ຈຸດໝາຍສົ່ງຕໍ່ຊິ້ນສ່ວນ ແລະ ຊາກສັດປ່າດັ່ງກ່າວ, ພ້ອມທັງດຳເນີນຄະດີຕໍ່ຜູ້ທີ່ມີສ່ວນກ່ຽວຂ້ອງຢ່າງເຂັ້ມງວດ. ຖືວ່າເປັນຈຳນວນຫຼາຍເດ້. ເຈົ້າ. ພວກເຮົາຕິດຕາມຂ່າວມານີ້ໃນຫຼາຍປີ ທີ່ວ່າເຫັນຊາກສັດປ່າ, ສັດຫວງຫ້າມ ນ້ຳໜັກລວມຫຼາຍແບບນີ້ນະ. ເຈົ້າ, ສຳລັບພາບທີ່ເຮົາເຫັນ ເພິ່ນບອກວ່າຊິ້ນສ່ວນຄ້າຍຄືງາຊ້າງ, ຖ້າເປັນງາຊ້າງທີ່ແທ້ຈິງ ຕ້ອງແມ່ນຊ້າງຈັກໂຕ ທ່ານຜູ້ຊົມ, ເຖິງຈະໄດ້ຈຳນວນງາທີ່ຫຼາຍສ່ຳນັ້ນ. ທ່ານຜູ້ຊົມ, ເຮົາຈະມາທີ່ຂ່າວດີຂອງນ້ອງໆນັກຮຽນທີ່ສົນໃຈໃນການຮຽນກ່ຽວກັບການບໍລິການອາຫານ ແລະ ເຄື່ອງດື່ມ, ເຊິ່ງວິທະຍາໄລເຕັກນິກສະຫວັນນະເຂດ ເພິ່ນໄດ້ແຈ້ງທຶນຝຶກອົບຮົມວິຊາຊີບ 3 ເດືອນ, ເຊິ່ງໃນນັ້ນແມ່ນຮຽນຟຣີ ພ້ອມມີເບ້ຍລ້ຽງ, ຮັບພຽງ 25 ທຶນເທົ່ານັ້ນ ທ່ານຜູ້ຊົມ. ສຳລັບເງື່ອນໄຂຜູ້ສະໝັກ, ນ້ອງນັກຮຽນຜູ້ທີ່ຈົບຊັ້ນປະຖົມ ແຕ່ບໍ່ຈົບຊັ້ນມັດທະຍົມຕອນຕົ້ນ ຫຼື ເປັນກຸ່ມເປົ້າໝາຍຊາວໜຸ່ມທີ່ຍັງວ່າງງານຢູ່ຕາມຄຸ້ມບ້ານຕ່າງໆ, ມີຄວາມຮັກມັກໃນອາຊີບຂອງຂະແໜງບໍລິການ. ລາຍລະອຽດການຝຶກອົບຮົມສາຂາວິຊາຮຽນ ພະນັກງານບໍລິການອາຫານ ແລະ ເຄື່ອງດື່ມ ແມ່ນມີຈຳນວນທຶນທັງໝົດແມ່ນ 25 ທຶນເທົ່ານັ້ນ ທ່ານຜູ້ຊົມ. ໄລຍະເວລາຮຽນແມ່ນ 3 ເດືອນ, ມີສິດທິພິເສດ ແລະ ສິ່ງທີ່ຜູ້ເຂົ້າຮ່ວມຈະໄດ້ຮັບ ສຳລັບຜູ້ທີ່ຜ່ານການຄັດເລືອກມີດັ່ງນີ້: ໄດ້ຮັບເງິນເບ້ຍລ້ຽງຈຳນວນ 1,200,000 ກີບຕໍ່ເດືອນ, ໄດ້ຮັບຄ່າເດີນທາງໄປ ແລະ ກັບ 1 ລ້ານກີບຕໍ່ໜຶ່ງຖ້ຽວ, ເຊິ່ງໃນນັ້ນແມ່ນເພິ່ນຈະຈ່າຍໃນມື້ເດີນທາງ 600,000 ກີບ ແລະ ຫຼັງຈາກຮຽນຈົບແມ່ນຈ່າຍຕື່ມອີກ 600,000 ກີບ, ໄດ້ຮັບການຄຸ້ມຄອງປະກັນໄພສຸຂະພາບ ແລະ ອຸບັດຕິເຫດ, ໄດ້ຮັບວັດຖຸດິບ, ອຸປະກອນການຝຶກອົບຮົມ, ໄດ້ຮັບເຄື່ອງນຸ່ງ ແລະ ຊຸດຝຶກປະຕິບັດຕົວຈິງ, ມີຫໍພັກໃຫ້ຢູ່ຟຣີໂດຍທີ່ບໍ່ເສຍຄ່າ. ສ່ວນເອກະສານປະກອບການຮັບສະໝັກ ກໍປະກອບມີຢ່າງລະໜຶ່ງສະບັບເນາະ ຄືແບບຟອມສະໝັກຂອງຜູ້ເຂົ້າຮ່ວມຝຶກອົບຮົມ, ໜັງສືຢັ້ງຢືນສະຖານະຄອບຄົວ, ຢັ້ງຢືນຖານະທຸກຍາກຈາກນາຍບ້ານ. ພ້ອມກັນນີ້ກໍມີສຳເນົາໃບປະກາສະນີຍະບັດຈົບຊັ້ນປະຖົມ, ສຳເນົາປຶ້ມສຳມະໂນຄົວ ຫຼື ບັດປະຈຳຕົວ. ຖ້າບໍ່ມີທັງສອງຢ່າງ ແມ່ນໃຫ້ເຮັດໃບຢັ້ງຢືນທີ່ຢູ່ມາຈາກບ້ານ. ຮູບຖ່າຍພື້ນສີຟ້າຂະໜາດ 3 ຄູນ 4 ຈຳນວນຫົກໃບ, ເປັນຮູບຖ່າຍບໍ່ກາຍ 3 ເດືອນ. ກຳນົດເວລາ ແລະ ສະຖານທີ່ເປີດ ແລະ ປິດຮັບສະໝັກຕັ້ງແຕ່ວັນທີ 17 ສິງຫາ ຈົນໄປຮອດວັນທີ 2 ຕຸລາ 2026 ນີ້. ໂມງຮັບສະໝັກຕາມໂມງລັດຖະການເນາະ ຄືວັນຈັນຫາວັນສຸກ ຕອນເຊົ້າ 8 ໂມງຫາ 11 ໂມງ 30, ຕອນບ່າຍ 13 ໂມງ 30 ຫາ 16 ໂມງ. ມື້ເປີດຮຽນວັນທີ 5 ຕຸລາ 2026 ເປັນຕົ້ນໄປ. ສະຖານທີ່ຮັບສະໝັກ ວິທະຍາເຂດຫົວເມືອງໃຕ້ ໃກ້ກັບຕະຫຼາດສະຫວັນໄຊ, ບ້ານຫົວເມືອງໃຕ້, ນະຄອນໄກສອນພົມວິຫານ, ແຂວງສະຫວັນນະເຂດ. ເບີໂທລະສັບຕິດຕໍ່ປະສານງານໄດ້ທີ່ 020 922 90204 ຫຼື 020 2291 5191. ສຳລັບທ່ານໃດທີ່ສົນໃຈກໍສາມາດຕິດຕໍ່ໄປຍັງເບີທີ່ທາງລາຍການເຮົາແຈ້ງໄປໄດ້. ເຈົ້າ ເຮົາມາຕິດຕາມແຈ້ງການມອດໄຟໃນວັນທີ 27 ວັນທີ 29 ແລະ 30 ສິງຫາ ລວມໄປເຖິງ 2 ກັນຍາ 2026 ນີ້. ເຊິ່ງຕາມການແຈ້ງການຂອງທາງລັດວິສາຫະກິດໄຟຟ້າລາວ ໂດຍສະເພາະຝ່າຍຄຸ້ມຄອງລະບົບໄຟຟ້າພາກກາງ ສາຂານະຄອນຫຼວງວຽງຈັນ 1 ໄດ້ແຈ້ງໃຫ້ຊາບວ່າ ໃນວັນທີ 27 ສິງຫາ 2026 ເວລາ 9 ໂມງຫາ 17 ໂມງ ແລະ ລວມເວລາທັງໝົດນີ້ກໍຄື 8 ຊົ່ວໂມງເນາະ ຈະໄດ້ມອດໄຟໃຫ້ບໍລິສັດທິບພະຈັນກໍ່ສ້າງ ແລະ ຕິດຕັ້ງໄຟຟ້າ ເພື່ອປະຕິບັດວຽກຍົກຍ້າຍໝໍ້ແປງເຂົ້າໃສ່ແລວຕາຂ່າຍໃໝ່ ໃນຂົງເຂດບ້ານສົມສະຫງ່າ ນາຄວາຍ ຂອງເມືອງໄຊເສດຖາ ນະຄອນຫຼວງວຽງຈັນ. ມອດແຕ່ຈຸດຂົວທາງລົດໄຟຫາ LBS ບ້ານສົມສະຫງ່າເນາະ. ລາຍລະອຽດນີ້ກະມີດັ່ງນີ້ເນາະ ຄືປະກອບມີບ້ານສົມສະຫງ່ານີ້ບໍລິເວນຫຼັງວັດ, ສອງຄືບ້ານນາຄວາຍບໍລິເວນທາງລົດໄຟ, ສາມແມ່ນສູນເບດລາວໂທລະຄົມນາຄວາຍໃຕ້, ສີ່ແມ່ນໝໍ້ແປງສ່ວນຕົວຈຳນວນໜຶ່ງຫັ້ນ, ຫ້າລະແມ່ນເຮືອນພໍ່ແມ່ປະຊາຊົນ ແລະ ຮ້ານຄ້າຂາຍຍ່ອຍ, ອູ່ສ້ອມແປງລົດໃຫຍ່ໃນບໍລິເວນດັ່ງກ່າວ. ແຕ່ວ່າທ່ານໃດທີ່ວ່າໄດ້ຕິດຕາມຂ່າວກໍໃຫ້ຮັບຮູ້ໄວ້ເນາະ. ເຈົ້າ ທ່ານຜູ້ຊົມ, ສຳລັບໃນວັນທີ 29 ສິງຫາ 2026 ເລີ່ມແຕ່ເວລາ 9 ໂມງ 00 ຫາ 17 ໂມງ 00 ລວມເວລາ 8 ຊົ່ວໂມງເຊັ່ນດຽວກັນ ຈະໄດ້ມອດໄຟໃຫ້ບໍລິສັດຈະເລີນພັດທະນາ ເພື່ອປະຕິບັດວຽກເອົາສາຍຕາຂ່າຍຂຶ້ນແລວເສົາໃໝ່ ແລະ ຫັກເສົາເກົ່າອອກ ໃນຂົງເຂດທາງຕັດໃໝ່ຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ມອດແຕ່ສະຖານີຫາ RCS ສີ່ແຍກຕະຫຼາດເມືອງນ້ອຍ. ລາຍລະອຽດເຂດທີ່ມີການມອດໄຟມີດັ່ງນີ້: ໜຶ່ງ ບ້ານຊຽງດາ ເຂດທາງຕັດໃໝ່, ສອງ ໂຮງງານລີດແຜ່ນອາລູຊິງ, ສາມ ໝໍ້ແປງສ່ວນຕົວຈຳນວນໜຶ່ງ, ສີ່ ເຮືອນພໍ່ແມ່ປະຊາຊົນ ແລະ ຮ້ານຄ້າຂາຍຍ່ອຍ, ອູ່ສ້ອມແປງລົດໃຫຍ່ໃນບໍລິເວນດັ່ງກ່າວ. ສ່ວນວ່າອີກສະບັບໜຶ່ງທີ່ເພິ່ນແຈ້ງມາເນາະ ກໍຄືວັນທີ 27 ແລະ 30 ສິງຫາ ເວລາ 9 ໂມງຫາ 17 ໂມງ ຈະໄດ້ມອດໄຟໃຫ້ແກ່ບໍລິສັດຈະເລີນພັດທະນາ ເພື່ອປະຕິບັດວຽກຍົກຍ້າຍໝໍ້ແປງ ແລະ ຕາຂ່າຍໃນຂົງເຂດບ້ານນາຄວາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ກໍມອດມາຕັ້ງແຕ່ LBS ສີ່ແຍກນາຄວາຍຫາແລວໄຟສຸດເບື້ອງໂຮງຮຽນ. ລາຍລະອຽດມີດັ່ງຕໍ່ໄປນີ້ ຄື ບ້ານນາຄວາຍກາງ, ນາຄວາຍໃຕ້, ວັດ, ຫ້ອງການບ້ານ, ໂຮງຮຽນ, ປ້ຳນ້ຳມັນນາຄວາຍໃຕ້, ໂຮງງານເຂົ້າປຸ້ນທ້າວຄີນ, ເສົາສື່ສານລາວໂທລະຄົມ, ດິນຈັດສັນບຸນລ້ຽງ, ໝໍ້ແປງສ່ວນຕົວຈຳນວນໜຶ່ງ, ເຮືອນພໍ່ແມ່ປະຊາຊົນ, ໂຮງແຮມ, ເຮືອນພັກ ແລະ ຮ້ານຕ່າງໆບໍລິເວນດັ່ງກ່າວ. ເຈົ້າ ແລະ ໃນວັນທີ 2 ກໍລະກົດ ຂໍອະໄພທ່ານຜູ້ຊົມ, ວັນທີ 2 ກັນຍາ 2026 ເລີ່ມແຕ່ເວລາ 9 ໂມງ 00 ຫາ 14 ໂມງ 00 ລວມເວລາເປັນ 5 ຊົ່ວໂມງ ກໍຈະໄດ້ມີການມອດໄຟໃຫ້ຫ້ອງການຄຸ້ມຄອງລະບົບ ແລະ ບໍລິການເພື່ອປະຕິບັດວຽກງານຕິດຕັ້ງ LBS ໃນຂົງເຂດບ້ານໂຊກນ້ອຍ ສີ່ແຍກໄຟແດງ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງມີເຂດທີ່ໄດ້ຮັບການມອດໄຟມີດັ່ງນີ້: ໜຶ່ງ ບ້ານໂຊກນ້ອຍ ເຂດທາງ 450 ປີ, ສອງ ກຸ່ມບໍລິສັດດວງຈະເລີນ, ສາມ ບໍລິສັດລາວກໍ່ສ້າງຕິດຕັ້ງໂທລະຄົມ, ສີ່ ໂຮງແຮມສະຫວັນໃຈ, ຫ້າ ບໍລິສັດລາວຍິງເຊິນ, ບໍລິສັດ CLMV, ຫົກ ໂຮງງານຜະລິດປູນສຳເລັດຮູບສົມຫວັງ, ເຈັດ ຮ້ານໂຊກຈະເລີນ, ແປດ ປ້ຳນ້ຳມັນ ປຕທ ບ້ານໂຊກນ້ອຍ, ເກົ້າ ບໍລິສັດສົມຈິດຈະເລີນ, 10 ພະແນກພະລັງງານ ແລະ ບໍ່ແຮ່, 11 ບໍລິສັດວຽງຈັນດິງລິງ, 12 ເບກາເບກົນຈັກ, 13 ບໍລິສັດທິດາການຄ້າ, 14 ບໍລິສັດ HML ແລະ ເຂດເຮືອນພໍ່ແມ່ປະຊາຊົນ ນັບແຕ່ໄຟແດງບ້ານດຸງຫາໜ້າສູນການຄ້າ CSC. ເພິ່ນບອກວ່າໝາຍເຫດມາດັ່ງນີ້ທ່ານຜູ້ຊົມ, ຖ້າຝົນບໍ່ຕົກຈະມອດໄຟຕາມໃບທີ່ແຈ້ງການສະບັບນີ້, ແຕ່ຖ້າວ່າມີຝົນຕົກ ຫຼື ເຫດການສຸກເສີນ ອາດຈະມີການປ່ຽນແປງເວລາ. ເພາະສະນັ້ນ ທ່ານໃດທີ່ຢູ່ໃນເຂດທີ່ເພິ່ນແຈ້ງມອດໄຟ ກໍໃຫ້ກະກຽມຄວາມພ້ອມໄວ້. ທັງໝົດນັ້ນຄືການນຳສະເໜີຂ່າວອາລຸນວັນໃໝ່. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.